ດີ. ສະບາຍດີ. ພີ່ນ້ອງເອີຍ ມື້ນີ້ກໍມາຢ້ຽມມາຢາມ ມາແຕ່ແຍ່ໄຂ່ມົດແດງບໍ່? ໂດຍ. ຕຸ່ມມົດແດງບໍ່ກັດ ເຕັມຄໍ ຖູຄໍຢູ່ຫຍອກໆເນາະ. ໄດ້ໃຊ້ໄຂ່ມົດແດງ ພາໄປເບິ່ງແດ່. ໄດ້ຫຼາຍບໍ່ມື້ນີ້? ໂອ້ ນີ້ພີ່ນ້ອງເອີຍ ງາມເນາະ. ໂດຍ. ໂອ້ ຕ້ອງຂັດອອກມາແບບຊີ້ບໍ່? ໂດຍ ໂດຍ. ອັນນີ້ໄດ້ຈັກພັນອັນນີ້ ກະວ່າ ຈັກແຫຼະ. ເປັນຕາແຊບໄດ໋ພີ່ນ້ອງເອີຍ ນີ້ເນາະ. ໄປແຍ່ຄູ່ມື້ບໍ່ ບໍ່ແລງແນວນີ້? ໝົດມື້. ເບິດມື້ບໍ່ຫະ? ມັນບໍ່ມີ. ມັນບໍ່ມີ ມັນຫຼາຍຄົນແຍ່ເນາະ. ເມື່ອວານນີ້ໂລໜຶ່ງ. ອໍ ເມື່ອວານໄດ້ໂລໜຶ່ງ. ໄປນຳກັນບໍ່ສອງຄົນ ໄດ້ໂລໜຶ່ງ? ບໍ່. ມີແຕ່ເພິ່ນໄປຄົນດຽວ. ເຄືອໝາກຫຍັງນະ ໝາກລຳເຕົ້າເນາະ. ໂດຍ. ພີ່ນ້ອງ ລາວເທິງເອີ້ນອະລວຍ. ອະລວຍ. ໂດຍ. ເປັນຕາລວຍແທ້ ປູກໝາກອະລວຍ. ໂດຍ ໂດຍ. ນ້ຳເຕົ້ານີ້ອະລວຍ. ໂດຍ. ເຂົາປູກໄວ້ຫຼາຍໆນີ້ລວຍແລ້ວເນາະ ເຮືອນໃດມີນ້ຳເຕົ້າຫຼາຍເນາະ. ໂດຍ. ອະລວຍພີ່ນ້ອງເອີຍ ນ້ຳເຕົ້າ. ໝາກອຶເດ້ຊະ? ໝາກອຶນີ້ ໝາກອຶບ້ານເຈົ້າຮ້ອງແນວໃດ? ກະເດີ. ກະເດີ. ໂດຍ. ກະເດີ ໝາກອຶ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ເບົາຫຼ້າກໍຊິໄດ້ມາອັບເດດຄອບຄົວແມ່ໄກ່ທອງ ພີ່ນ້ອງເອີຍເນາະ. ຫຼັງຈາກບໍ່ໄດ້ມາດົນເຕີບແລ້ວ ພີ່ນ້ອງເອີຍ ຜ່ານໄປຜ່ານມາລະ ມື້ນີ້ກະມາແວະມາຢ້ຽມມາຢາມສູ່ເພິ່ນ ພີ່ນ້ອງເອີຍ. ຄອບຄົວເພິ່ນເປັນຈັ່ງໃດ ພາກັນເຮັດຫຍັງນໍ? ສະບາຍດີ. ໂດຍ. ສະບາຍດີ. ພີ່ນ້ອງເອີຍ ມື້ນີ້ກໍມາຢ້ຽມມາຢາມ ມາແຕ່ແຍ່ໄຂ່ມົດແດງບໍ່? ໂດຍ. ຕຸ່ມມົດແດງບໍ່ກັດ ເຕັມຄໍ ຖູຄໍຢູ່ຫຍອກໆເນາະ. ໄດ້ໃຊ້ໄຂ່ມົດແດງ ພາໄປເບິ່ງແດ່. ໄດ້ຫຼາຍບໍ່ມື້ນີ້? ໂອ້ ນີ້ພີ່ນ້ອງເອີຍ ງາມເນາະ. ໂດຍ. ໂອ້ ຕ້ອງຂັດອອກມາແບບຊີ້ບໍ່? ໂດຍ ໂດຍ. ອັນນີ້ໄດ້ຈັກພັນອັນນີ້ ກະວ່າ ຈັກແຫຼະ. ເປັນຕາແຊບໄດ໋ພີ່ນ້ອງເອີຍ ນີ້ເນາະ. ໄປແຍ່ຄູ່ມື້ບໍ່ ບໍ່ແລງແນວນີ້? ໝົດມື້. ເບິດມື້ບໍ່ຫະ? ມັນບໍ່ມີ. ມັນບໍ່ມີ ມັນຫຼາຍຄົນແຍ່ເນາະ. ເມື່ອວານນີ້ໂລໜຶ່ງ. ອໍ ເມື່ອວານໄດ້ໂລໜຶ່ງ. ໄປນຳກັນບໍ່ສອງຄົນ ໄດ້ໂລໜຶ່ງ? ບໍ່. ມີແຕ່ເພິ່ນໄປຄົນດຽວ. ໂອ້ ເມື່ອວານນີ້ກໍເລາະແຄມເພງ ບໍ່ມີໃຜເບິ່ງງົວ. ອໍ ບໍ່ມີໃຜເບິ່ງງົວເນາະ. ໂດຍ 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 ໂດຍ. ມື້ນີ້ໝົດ ມື້ນີ້ ໂອ້ ເລາະທົ່ວໂຄດ. ໄປຄູ່ມື້ມັນຊິໃຫຍ່ໄວບໍ່ແລະເນາະ ໄປ ແມ່ນບໍ່ແລະ? ມັນກໍໃຫຍ່ບໍ່ໄວນະ ໄຂ່ມົດແດງ ເພື່ອມັນຊິຕຶງເນາະ. ຝົນບໍ່ຕົກ. ປົກກະຕິເດືອນ 3 ນະມັນຕົກເນາະ. ໃນເດືອນ 4 ກໍຍັງບໍ່ມີ. ເດືອນ 4 ແລ້ວບໍ່ນີ້? ເດືອນ 4. ເດືອນ 4. ນັ້ນນະ. 5 ຄ່ຳ. 5 ຄ່ຳແລ້ວ. ອໍ ຍັງບໍ່ມີຝົນຢູ່. ຍັງ ຈັກມື້ໃດມັນຊິຕົກ. ຝົນປີນີ້ ແຕ່ວ່າຝົນຊິບໍ່ຫຼາຍປານໃດເນາະ. ຢ້ານວ່າມັນແລ້ງ. ຢ້ານມັນແລ້ງເນາະ. ຖ້າແລ້ງນີ້ ເຮັດນາກໍຍາກລຳບາກແດ່ເນາະ. ມັນບໍ່ມີຟ້າຝົນ. ອໍ ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄົນເນາະ. ໂດຍ. ແບ່ງກັນໄປຫາຢູ່ຫາກິນເນາະ ຄອບຄົວຊຸມເຈົ້າກໍໄດ້. ໄດ້ຂ່າວວ່າ ອີກຈັກທິດໜ້າ ອັນນີ້ກໍຊິມີງານດອງນະເຈົ້າເນາະ ງານດອງນ້ອງປຸ້ຍນີ້ເນາະ. ຍັງຈັກມື້ກະວ່ານີ້? ເພາະວ່າເຈັດ ເຈັດຄ່ຳເຂົາມາງົວ ເຈັດຄ່ຳເຂົາເອົາງົວມາ ເຂົາເອົາມາງົວ. ນີ້ບອກກະພຸຍໃສ່ນອກໃສ່ນ້ຳຫຍັງໄວ້ຮຽບຮ້ອຍ. ນ້ຳກິນບໍ່? ນ້ຳໃສ. ໂອ້ຍ ນ້ຳໃສ. ອໍ ຕັກຢູ່ໃສນ້ຳໃສ? ນີ້ກະຕັກໜອງອັນນັ້ນ ນ້ຳສ້າງ. ແຕ່ວ່າສູບມື້ນີ້ມັນເມື່ອຍເນາະ ເພິ່ນຈະໄດ້ພຸຍໜຶ່ງເນາະ. ໂດຍ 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 ຕັກມາຕຽມໄວ້ລ້າງຖ້ວຍລ້າງບ່ວງເນາະ. ໂດຍ ເປັນໃດ ພືດຜັກກໍຍັງປູກຄືເກົ່າບໍ່ດຽວນີ້? ຜັກກໍມັນຊິໝົດແລ້ວ. ອໍ ໄປຊິປູກຕໍ່ໃໝ່. ສວນໃດ? ສວນນີ້ເດ້? ສວນອັນນີ້ກໍຊິປູກໃໝ່. ໂດຍ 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 ດຽວຊິພາທຸກຄົນໄປເບິ່ງສວນເພິ່ນອີກ ຫຼັງຈາກບໍ່ໄດ້ເບິ່ງດົນເຕີບແລ້ວ. ໄປ ພາໄປເບິ່ງແດ່ ໄປ ໄປເບິ່ງສວນນັ້ນພີ່ນ້ອງ. ບໍ່ໄດ້ມາອັບເດດດົນແຫຼະພີ່ນ້ອງເອີຍ. ຊິມືດແລ້ວບັດນີ້. ຮະ? ຜັກອະລາ ມັນບໍ່ຢາກງາມປານໃດ. ໂອ້ ນີ້ຜັກກາດເນາະ ຜັກສະຫຼັດຕົວນີ້ເນາະ. ສະຫຼັດ ໂດຍ. ໂອ້ ຕົວນີ້ຄືງາມແທ້ ລິເອົາໄປກິນບໍ່ນີ້ຮະ? ຕົວນີ້ຫຼົກອອກເລີຍເນາະ. ຊິປູກຕໍ່ໃໝ່. ຊິປູກຫຍັງຕົວນີ້? ຜັກສະຫຼັດຄືເກົ່າບໍ່? ໂດຍ. ອຸ້ຍ ດິນອັນນີ້ພັດເປັນເນາະ ຜັກສະຫຼັດເນາະ. ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍ ຝຸ່ນ ພີ່ນ້ອງເອີຍ ຝຸ່ນຫຼາຍເນາະ. ນີ້ ໝາກຫຍັງເຂົາເອີ້ນນີ້? ເຄືອໝາກຫຍັງນະ? ໝາກລຳເຕົ້າເນາະ. ໂດຍ. ພີ່ນ້ອງເອີຍ ລາວເທິງເອີ້ນຫັ້ນນະ ລວຍ ອະລວຍ. ໂດຍ. ເປັນຕາລວຍແທ້ ປູກໝາກອະລວຍ. ໂດຍ ໂດຍ. ນ້ຳເຕົ້ານີ້ອະລວຍ. ໂດຍ. ເຂົາປູກໄວ້ຫຼາຍໆນີ້ລວຍແລ້ວເນາະ ເຮືອນໃດມີນ້ຳເຕົ້າຫຼາຍໆເນາະ. ໂດຍ. ອະລວຍພີ່ນ້ອງເອີຍ ນ້ຳເຕົ້າ. ໝາກອຶເດ້ຊະ? ໝາກອຶນີ້ ໝາກອຶບ້ານເຈົ້າຮ້ອງແນວໃດ? ກະເດີ ກະເດີ. ໂດຍ. ກະເດີ ໝາກອຶ. ເອົ້າ ອັນນ່າ ເບ້ຍນີ້ຫາ ດຽວຊິມາຂໍເດີ. ໂດຍ. ເບ້ຍໝາກຫຸ່ງ ຊິມາຂໍ. ເອົາໂລດ ມັນຫຼາຍ. ຊິມາຂໍເອົາໄປໃຫ້ທາງຄອບຄົວ ອັນນ່າ ທາງສາວລີເພິ່ນປູກເດີ. ໂດຍ. ເບ້ຍພິກມີຢູ່ບໍ່? ບໍ່ມີ. ໝົດແລ້ວ. ໝາກພິກອັນນີ້ກິນໄດ້ຕະຫຼອດເລີຍເນາະ ປູກ. ໂດຍ. ນີ້ໆ ກິນແລ້ວກໍມັນຫ່ຽວ. ມັນຫ່ຽວ. ປູກໃໝ່ນີ້ ປູກໃໝ່ເນາະ. ນີ້ໝາກພິກຂາວປູກໝາກເນາະ. ໂດຍ. ພີ່ນ້ອງເອີຍ ອັນນີ້ຜັກບົວນີ້ຫົວໃຫຍ່ແລ້ວບໍ່ ຈັ່ງວ່າກົນມັນ? ຍັງ. ຍັງບໍ່ທັນໄດ້ກົນເນາະ. ໂດຍ. ຫົດນ້ຳມາເລື້ອຍໆກໍເປັນເດ້ນີ້ເນາະ. ໂດຍ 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 ເປັນ. ພີ່ນ້ອງເອີຍ ໝາກບວບກໍເປັນໝາກແລ້ວໄດ໋ນີ້ເນາະ. ເປັນໝາກແລ້ວ. ປູກງ່າຍວ່າພີ່ນ້ອງ. ນີ້ ນີ້ໝາກບວບເພິ່ນ ໃສ? ນີ້ ໝາກອຶຄືຫ່ຽວແຫຼະ ໝາກອຶ. ມັນຫ່ຽວແຫຼະ ມັນແດດແຮງເນາະ. ໂດຍ. ຊ່ວງນີ້ອາກາດຮ້ອນອ້າວຂຶ້ນມາແລ້ວພີ່ນ້ອງ ຫົດນ້ຳກະອັນນັ້ນເນາະ ຫົດນ້ຳມັນກະແຫ້ງໄວເນາະ. ໂດຍ ໂດຍ ໂດຍ. ວ່າຊິລົງໝາກແຕງຕໍ່ບໍ່? ໂດຍ. ຄືບໍ່ລົງຕໍ່ອີກ? ຊິລົງຕໍ່ແຫຼະ ຍັງຄາວຽກ. ຍັງຄາວຽກເນາະ. ໂດຍ. ຊຸມື້ນີ້ໄປເຮັດແຍ່ໄຂ່ມົດແດງ ແລ້ວເຮັດວຽກຫຍັງແດ່? ວ່າພາກັນໄປເຮັດວຽກຫຍັງແດ່ຊຸມື້ນີ້? ຕຸເຈົ້າ ຮັບຈ້າງ ຮັບຈ້າງຫຍັງແດ່? ບໍ່ໄດ້ໄປ. ມີແຕ່ຜົວເຈົ້າເນາະ. ໂດຍ. ແຍ່ໄຂ່ມົດແດງເນາະ ຜົວເນາະ. ໂດຍ ໂດຍ. ຄືເກົ່າເນາະ. ໂດຍ. ແຍ່ໄຂ່ມົດແດງ ແລ້ວກະຖ້າມີຄົນອັນນ່າມາຈ້າງກໍໄປຊີ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຜັກອັນນີ້ກໍເກັບໃນມັນໄວ້ເດີ. ໂດຍ ໂດຍ ໂດຍ. ຜັກຫອມຊີນີ້ມັນຂຶ້ນຫຼາຍອີ່ຫຼີນີ້. ຂຶ້ນຫຼາຍ. ໂອ້ ໃນກໍຊິສະພາບນີ້ເນາະ. ໂດຍ ໂດຍ ໂດຍ. ໂອ້ ນີ້ພີ່ນ້ອງເອີຍ ນີ້ເຮົາຮູດໃນມັນໄວ້ ປີໜ້າກໍຫວ່ານໃໝ່ອີກເນາະ. ໂດຍ ໂດຍ. ດອກງາມອີ່ຫຼີ. ໃໝ່. ຜັກຫອມຊີພີ່ນ້ອງເອີຍ. ປໍ ນາຍແກ່ນາຍອ່ອນມີເບິດເດ້ນີ້. ງາມອີ່ຫຼີ. ຕົ້ນມັນຕາຍເອງບໍ່ ຈັ່ງເກັບໃນມັນນີ້? ໂດຍ. ເຄີຍເກັບໄວ້ຕະຫຼອດບໍ່? ໂດຍ ໂດຍ. ໂຕນີ້ຊິເຮັດແປງໃໝ່ເດ້ເນາະ. ໂດຍ. ນີ້ພີ່ນ້ອງເອີຍ ແຕ່ກ່ອນເປັນແປງໝາກແຕງກົວເພິ່ນເນາະ. ຜັກສະຫຼັດ ຜັກສະຫຼັດນີ້ເກັບກິນຢູ່ບໍ່ນີ້? ງາມອີ່ຫຼີຫຼໍເນາະ ຜັກສະຫຼັດ. ພີ່ນ້ອງເອີຍ ມັນຢາກສຸດເລີຍ ມັນຢາກສຸດແລ້ວເນາະ. ລິເອົາປົກກະຕິເນາະ. ບໍ່ ຂ້ອຍຢາກໄດ້ ຊິເອົາໄວ້. ຮະ ດອງນີ້ ຊິເອົາໄວ້ ບໍ່ ຊິເອົາໄວ້ແນວມັນ. ໂອ້ ຊິເອົາແນວມັນໄວ້. ໂດຍ. ກະມັນຂຶ້ນມາແລ້ວມັນກະຊິເກີດສໍ່ເນາະ. ຢາມັນ ນີ້ເກີດສໍ່ດອກພີ່ນ້ອງເອີຍນີ້. ຊິປູກໃໝ່ຕໍ່. ເກີດສໍ່ດອກຂຶ້ນເນາະ. ໂດຍ. ໂຕນັ້ນຊິລົງຫຍັງຕໍ່? ບໍ່ລົງໝາກແຕງກໍ? ແມ່ນແຫຼະ. ອັນນີ້ຫົວຊິງໄຄບໍ່ໂຕນັ້ນ? ວະ ຊິປູກຕໍ່ມາ ຫົວຊິງໄຄເດ້ໂຕນີ້ເນາະ. ອ້ອຍ ອ້ອຍ ອ້ອຍ. ຊິປູກໝາກຖົ່ວຕໍ່. ໂດຍ. ພີ່ນ້ອງເອີຍ ມາອັບເດດເຮືອນຊານເພິ່ນກໍໄປຊິແລ້ວ ພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ ພໍດີເຕັມເນື້ອທີ່ເລີຍເນາະ. ໜ້າບ້ານມີສວນຜັກ ນີ້ພີ່ນ້ອງເອີຍ. ເປັນແລ້ວ ມັນອອກເລື້ອຍໆ. ໂຕນັ້ນເທົ່າໃດ? ໃຊ້ຄົນນີ້ກະຍັງເປັນຢູ່. ໃສ່ຝຸ່ນກະເປັນເນາະ. ໂດຍ. ແຕ່ວ່າເຮົາເກັບກິນຢູ່ບໍ່ນີ້? ເກັບກິນ. ເກັບກິນຢູ່. ສວນນະເປັນໃດສວນນະ? ໝາກຖົ່ວຫຼາຍບໍ່ ໝາກຖົ່ວ? ມັນບໍ່ເປັນໝາກເນາະ. ມັນບໍ່ເປັນໝາກ ໝາກຖົ່ວໂຕນັ້ນ. ແຕ່ໝາກຖົ່ວໂຕນີ້ ຄືບໍ່ເອົາໝາກຖົ່ວພັນໃໝ່? ເປັນໝາກຫວາ ຊະແມ່ນວ່າດົກ. ໝາກຖົ່ວບໍ່ຄ່ອຍເປັນໝາກເນາະ. ໂດຍ. ນີ້ໝາກຖົ່ວ ໝາກຖົ່ວນີ້ມັນບໍ່ຢາກເປັນໝາກ. ໄປ ໄປເບິ່ງສວນນະອີກລອບໜຶ່ງພີ່ນ້ອງ. ດຽວພາທຸກຄົນໄປເບິ່ງສວນນະອີກ ສວນເພິ່ນ. ຮະ? ຫວ່ານໄວ້ໝາກກະຖິນກັນເນາະ. ເປັນເບິດເລີຍ. ມີກົກໝາກກະຖິນຕໍ່ໄປນີ້. ນີ້ຜັກກາດຫຍັງຕົ້ນນີ້? ອັນນີ້ນະ ເບ້ຍຫຍັງ? ເບ້ຍ ດອກໄມ້ບໍ່? ບໍ່ ໝາກເລັ່ນ. ໂອ້ ໝາກເລັ່ນ ເບ້ຍໝາກເລັ່ນພີ່ນ້ອງ ອອກງາມເນາະ. ໂດຍ ໂດຍ. ກາໄວ້ ຫາກັບເຂົ້າກາໄວ້. ປູກຕໍ່ແລ້ວນະໂພນວ່າຊີ້ນີ້ ໝາກຮອກໝາກຫຸ່ງເນາະ. ໂດຍ ໂດຍ. ໝາກພິກພີ່ນ້ອງເອີຍ ນີ້ກໍເຂົ້າທ່າຢູ່ເດ້ນີ້. ເປັນດອກ ມະເຂືອເປັນດອກແຫຼະ. ຕົວນີ້ບໍ່ ໄກ່ກິນໝົດ. ໄກ່ມັນລັກເຂົ້າໃນໃສນີ້? ມັນລອດ. ໂອ້ ໄກ່ນ້ອຍເນາະ ນີ້ ນີ້ມັນເຂົ້ານີ້. ໄກ່ແມ່ນະ. ແມ່ມັນ ຮົ້ວໂຊມໄວເນາະ ຮົ້ວກໍໄດ້ເນາະ. ພຸ້ນ ທັງນ້ອງໄກ່ທອງ ທັງອັນ ນ້ອງພອນ ພີ່ນ້ອງເອີຍ ມາອັບເດດເພິ່ນ. ສະບາຍດີນ້ອງພອນ. ໂດຍ ສະບາຍດີ. ບໍ່ໄດ້ໄປຫາກິນບໍ່ມື້ນີ້? ໄປຫາມົດແດງ. ໄປກັບພໍ່ຫະ? ບໍ່. ໄປຜູ້ດຽວຕ່າງຫາກອີກເຈົ້າກະ? ໄປກັບເອື້ອຍ. ໂອ້ ໄປກັບອັນນ່າ ສາວນາງ. ພຸ້ນ ນ້ອງປຸ້ຍ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ໂອ້ ໄປຫາແຍ່ມົດແດງບໍ່ມື້ນີ້? ໂດຍ. ໄດ້ຫຼາຍບໍ່ຂອງເຈົ້າ? ບໍ່ ບໍ່ໄດ້. ຄິດວ່າຂາຍໄປແລ້ວ. ຍັງບໍ່ທັນຂາຍ. ໄດ້ພໍໄດ້ກິນເນາະ. ໂດຍ. ພີ່ນ້ອງເອີຍ ໂດຍ ເພິ່ນວ່າ ຄືວ່າອີກຈັກສອງສາມທິດເນາະ ຫຼືວ່າ ນີ້. ໂອ້ ພີ່ນ້ອງເອີຍ ໃຫຍ່ແລ້ວ. ໝູທີ່ໂຕເຮົາເຫັນໂຕນ້ອຍໆທີ່ອຸ້ມມາບາງຫັ້ນນະ ພີ່ນ້ອງເອີຍ ບັດນີ້ໃຫຍ່ແລ້ວເນາະ. ໂດຍ. ອໍ ກິນນ້ຳມວກຢູ່ຕ່ວຍໆເລີຍ ພີ່ນ້ອງເອີຍ ນີ້ໃຫຍ່ແລ້ວ. ສະບາຍດີນ້ອງໄກ່ທອງ. ໂດຍ ສະບາຍດີ. ໄປໂຮງຮຽນເປັນຈັ່ງໃດ? ອ່ານໄດ້ຢູ່ບໍ່ບົດຮຽນນະ? ໂດຍ. ໄດ້ຢູ່ເນາະ. ໂດຍ. ຕັ້ງໃຈເດີ. ໂດຍ. ຕັ້ງໃຈຮຽນ. ອ່ະ ພີ່ນ້ອງເອີຍ ນີ້ແຫຼະ ທາງວາລະກໍຊິເຂົ້າໄປເບິ່ງສວນເພິ່ນອີກສວນໜຶ່ງນີ້ ເພິ່ນກຳລັງໜຶ້ງເຂົ້າຢູ່ເນາະ ນີ້. ອໍ ໂທ້ ລຸກຢູ່ທຸ່ນໆ ໄປນີ້. ໂອ້ ສວນນີ້ກໍໄດ້. ໂອ້ ໂທ້ ໝາກຖົ່ວ ພີ່ນ້ອງ ມັນເປັນເພ້ຍເນາະ. ໝາກເຂືອນີ້ໃຫຍ່ແຕ່ໝາກດຽວ. ອັນນີ້ກໍມັນຕາຍແລ້ວ ນີ້. ໝາກເຂືອຫຍັງຄືມາໃຫຍ່ແທ້ນີ້ຮະ? ພີ່ນ້ອງເອີຍ ໃຫຍ່ໝາກດຽວ. ໂອ້ ຊິປູກໃໝ່ໄດ້ບັດນີ້ເນາະ. ໂດຍ ໂດຍ. ຈູດແກບໃໝ່ ຊິປູກຕໍ່ໃໝ່. ໝາກແຕງອັນນີ້ເນາະ ໝາກແຕງຈິງເນາະ. ໂດຍ. ບໍ່ເປັນໝາກ ບໍ່ເປັນໝາກຊ້ຳ. ບໍ່ເປັນໝາກ. ພີ່ນ້ອງເອີຍ ນີ້ ໃນຜັກ ໝາກຖົ່ວກໍມັນບໍ່ເປັນໝາກ. ໝາກຖົ່ວບໍ່ເປັນໝາກເນາະ ຝຸ່ນບໍ່ພໍບໍ່ຈັກ. ບໍ່ ບໍ່ ກໍມັນເປັນໄປໄດ້ ມັນໝົດເທົ່ານີ້ແລ້ວ. ໝາກແຕງຈິງກໍມີເນາະ. ໂດຍ. ເປັນແຕ່ດອກ ບໍ່ເປັນໝາກແຕງຈິງກໍເນາະ. ໂດຍ. ນີ້ໝາກຖົ່ວນີ້ເບິ່ງ ໃຊ່ ໝາກຖົ່ວ ພີ່ນ້ອງເອີຍ. ມັນອອກເພ້ຍເນາະ ເພ້ຍ ເປັນເພ້ຍຫຼາຍກວ່ານີ້. ມັນໝົດ. ບໍ່ແພ້ໝາກຖົ່ວຫັ້ນກໍຊ່ຳນີ້ຫັ້ນ ວ້າວ ໂທ້ ວ່າດົກເທົ່ານັ້ນ. ນີ້ພີ່ນ້ອງເອີຍ ໝາກຖົ່ວຜັກຍາວພັນຫຍັງກໍບໍ່ຮູ້ເລີຍນີ້ ແຕ່ວ່າເພ້ຍຂຶ້ນແລ້ວເນາະ. ໂດຍ. ມັນກິນໝົດນີ້. ນີ້ພີ່ນ້ອງເອີຍ ມາເບິ່ງແປງທີ່ຈະປູກໃໝ່ນັ້ນ ແປງອີຫຍັງຕົ້ນນີ້? ຍັງບໍ່ທັນໄດ້ປູກ. ຄິດວ່າຊິລົງຫຍັງ? ຈັກ. ຄືວ່າບໍ່ລົງໝາກແຕງ ລອງເບິ່ງອີກ. ໝາກແຕງກໍຊື້ໄວ້ແລ້ວ. ຊື້ໄວ້ແລ້ວເນາະ. ຊື້ແລ້ວ. ລົງໝາກແຕງໄວ້ອີກເດີ. ນານຕົວນັ້ນກໍລົງໝາກແຕງໄວ້ອີກ ໝາກຖົ່ວກັບໝາກແຕງໄວ້ເນາະ ພໍໄດ້ຕຳ. ໜ້າຝົນນີ້ປູກກໍໂອເຄຢູ່ເດ້ ມັນດິນ ເພາະວ່ານ້ຳມັນໄຫຼລ່ວງເລີຍເນາະ. ນີ້ເບິ່ງ ຈູດຈົນວ່າດຳໝົດນີ້. ໂອ້ ເປັນຝຸ່ນຢ່າງດີເລີຍເນາະ. ແຕ່ວ່າມັນຊິເປັນກໍເປັນບັດນີ້. ເນາະ. ບາງເທື່ອກໍຊິໄປເອົາຕໍ່ອີກແກບ. ໂອ້ ໂດຍ ໂດຍ ໂດຍ. ໃຫ້ມັນຫຼາຍໆ. ເນາະ. ມະເຂືອນີ້ ມະເຂືອ ມະເຂືອ ພີ່ນ້ອງ. ໂອ້ ໂດຍ ໂດຍ ໂດຍ. ມະເຂືອຫຍັງນະ? ມະເຂືອອັນນ່າມ່ວງເນາະ. ຕົວນີ້ກໍ ອອກສີມ່ວງໆ ພີ່ນ້ອງເອີຍ. ເປັນດອກ. ປົກກະຕິຫົດຄູ່ມື້ຢູ່ບໍ່ນີ້? ຄູ່ມື້ຫົດ. ມັນແຫ້ງໄວເນາະ ອາກາດມັນຮ້ອນ. ມັນ ອາກາດມັນ ມັນເຮີຍໄວ. ຮ້ອນ. ມັນຮ້ອນເນາະ. ຮ້ອນແລ້ວກໍມັນຫ່ຽວ. ມັນຫ່ຽວນີ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ນີ້ເພິ່ນກໍຫົດຢູ່ເດ້ຕອນເຊົ້າແຕ່ລະມື້ນີ້ ແຕ່ວ່າອາກາດມັນ ລະດູຮ້ອນມັນກໍຊິຮ້ອນໄວນະ. ແຕ່ເພ້ຍນີ້ບໍ່ຮູ້ມາແຕ່ໃສເນາະ ເພ້ຍໂຕດຳໆນີ້ພີ່ນ້ອງນີ້. ນີ້ເດ້ມົດນີ້. ຫຶ? ນີ້ເດ້ມົດນີ້. ໂອ້ ມົດມາໄຂ່ໃສ່ບໍ່? ມົດມາໄຂ່ໃສ່ນີ້. ແມ່ນບໍ່? ມັນເປັນແບບວ່າແມງເພ້ຍນີ້ນະ ມັນບິນໄດ້ບໍ່? ມັນໄຕ່ໄປແນວນີ້. ບໍ່ ນີ້ ນີ້ ນີ້ເດ້ແມ່ມັນ. ມົດນີ້ ນີ້ ນີ້ ມົດໂຕດຳໆນີ້ໃດ໋. ມົດນ້ອຍໆນີ້. ນີ້ມົດໂຕນີ້. ມັນຂຶ້ນ ມັນຂຶ້ນ ແມ່ນມົດມາກິນເພ້ຍບໍ່? ເບິ່ງກ່ອນ. ມັນໄຂ່ໄວ້ແລ້ວກໍມັນເປັນເພ້ຍ. ວ່າຊັ້ນອີກທີໜຶ່ງເນາະ. ໃສ່ຢານີ້ກໍຍັງ ມັນບໍ່ຕາຍ. ໃສ່ແລ້ວບໍ່ນີ້ຫະ? ໃສ່ແລ້ວ. ໂອ້ ຢ່າໄປຈັບ ຢ່າໄປຈັບ. ແມ່ນເຮົາເຜີໄປກິນໝາກຖົ່ວເຈົ້າບໍ່ນີ້? ເຈົ້າເຄີຍເກັບໃຫ້ຂ້ອຍກິນບໍ່? ບໍ່ເຄີຍຈັກເທື່ອເນາະ. ບໍ່ເປັນຫຍັງຊະ ປອດໄພ. ເຮົາເຫັນຜູ້ໃດ ໃສ່ກັບ ມັນບໍ່ຕາຍ. ບໍ່ຕາຍນະ. ມີບໍ່ຫົວໂຂກ? ຮະ? ເຍື່ອງຂຽດ. ໂອ້ ຂຽດແລ້ວຍາມນີ້ເນາະ. ຄືວ່າອັນນ່າ ໂຄມມື້ນ່ະສອງຫົວ ມັນຂາດບໍ່ຫົວໜຶ່ງ? ຫົວໜຶ່ງຂາດແລ້ວ. ດຽວພີ່ນ້ອງເອີຍ ເພິ່ນຢາກໄດ້ໂຄມພີ່ນ້ອງເອີຍ ບາດນີ້ ທາງວາລາກໍຟັງເບິ່ງເດີ ຊິຄົ້ນຄວ້າໃຫ້ໃໝ່ອີກທີໜຶ່ງພີ່ນ້ອງເອີຍ. ຖ້າວ່າອັນມີເງິນເຫຼືອເດີ ໂດຍ ໂດຍ. ຊິຊື້ໃຫ້ເພິ່ນພີ່ນ້ອງເອີຍ ຖ້າມັນເຫຼືອເນາະ. ເອົ້າ ໂອເຄເດີ. ໂດຍ ໂດຍ. ທາງວາລາກະຊິໄດ້ຂໍຕົວລ່ຳລາກ່ອນ ຄລິບນີ້ກໍໄດ້ພີ່ນ້ອງເອີຍ ມາອັບເດດຄອບຄົວທາງ ແມ່ໄກ່ທອງ ພີ່ນ້ອງເອີຍ ຊຸມເພິ່ນກະຢູ່ປົກກະຕິແຫຼະບາດນີ້ ມີບ່ອນຢູ່ທີ່ຖາວອນແລ້ວກະເນາະ ມີແຕ່ແຕ່ລະມື້ກະອອກໄປຊອກຢູ່ຫາກິນ ພີ່ນ້ອງເອີຍ ຕາມວິຖີຊີວິດຊົນນະບົດບ້ານນອກເຮົານີ້ແຫຼະເນາະ ຢູ່ນຳໝູ່ນຳຄູ່ໄປແຫຼະ ຊາວບ້ານເພິ່ນເຮັດແນວໃດ ເພິ່ນກະເຮັດໄປແນວນັ້ນເນາະ ພີ່ນ້ອງເນາະ. ເອົາ ໂອເຄ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຄລິບນີ້ກະໄດ້ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ເນາະ ບາຍບາຍ.